ເງື່ອນໄຂຂອງການເຮັດກະສິກຳແບບມີສັນຍາທີ່ມັນຖືກຕ້ອງຕາມກົດໝາຍນີ້ ມັນຈະຕ້ອງມີເງື່ອນໄຂອີ່ຫຍັງແນວໃດແດ່? ເງື່ອນໄຂການເຮັດສັນຍາກະສິກຳ ໂຕນີ້ຖືວ່າສຳຄັນເລີຍ. ໃນການເຮັດສັນຍາກະສິກຳ ເພິ່ນກໍໄດ້ລະບຸເງື່ອນໄຂຄົບຖ້ວນ ມີຢູ່ສີ່ເງື່ອນໄຂ. ອັນທີໜຶ່ງ ກຳນົດເປົ້າໝາຍຂອງສັນຍາຊັດເຈນ, ມີຈິງ, ຖືກຕ້ອງຕາມກົດໝາຍ, ບໍ່ຂັດກັບຄວາມເປັນລະບຽບຮຽບຮ້ອຍຂອງສັງຄົມ ແລະ ສາມາດຈັດຕັ້ງປະຕິບັດໄດ້. ສອງ ຄູ່ສັນຍາມີຄວາມສະໝັກໃຈໂດຍປາສະຈາກການຫຼົງຜິດ, ຕົວະຍົວະຫຼອກລວງ, ບັງຄັບນາບຂູ່, ໃຊ້ຄວາມຮຸນແຮງ ຫຼື ຄວາມອັບປະໂຫຍດຂອງຝ່າຍໃດຝ່າຍໜຶ່ງ. ສາມ ຄູ່ສັນຍາມີຄວາມສາມາດທາງດ້ານການປະພຶດດ້ວຍຕົນເອງ, ຊຶ່ງຕ້ອງມີອາຍຸຕັ້ງແຕ່ 18 ປີຂຶ້ນໄປ, ບໍ່ເປັນບ້າ ແລະ ບໍ່ເສຍຈິດ. ສີ່ ຄູ່ສັນຍາປະກອບອົງປະກອບກະສິກຳແບບມີສັນຍາ, ບໍ່ວ່າຈະເປັນທີ່ດິນ, ແຮງງານ, ເງິນ, ປັດໄຈການຜະລິດ, ເຕັກນິກການເກັບກ່ຽວ, ເຄື່ອງມື ແລະ ກົນຈັກການຜະລິດ, ການປຸງແຕ່ງ ແລະ ຕະຫຼາດ ຕັ້ງແຕ່ສົມອົງປະກອບຂຶ້ນໄປ. ໜ້າສົນໃຈເນາະອ້າຍເນາະ, ສະແດງວ່າການທີ່ຈະເປັນກະສິກຳແບບມີສັນຍາທີ່ຖືກຕ້ອງຄົບຖ້ວນຕາມກົດໝາຍ ກໍຄືຕ້ອງໄດ້ມີສີ່ອົງປະກອບດ້ວຍກັນ ກໍຄື ໜຶ່ງ ເປົ້າໝາຍຕ້ອງຊັດເຈນ, ສອງ ກໍຄືຄູ່ສັນຍາຕ້ອງມີຄວາມສະໝັກໃຈ, ສາມ ຕ້ອງມີອາຍຸ 18 ປີຂຶ້ນໄປ ແລະ ສີ່ ກໍຄືຄູ່ສັນຍາປະກອບອົງປະກອບກະສິກຳແບບມີສັນຍາ ບໍ່ວ່າຈະເປັນທີ່ດິນ, ແຮງງານ, ເລື່ອງທຶນ, ເລື່ອງກົນຈັກ ແລະ ອື່ນໆ. ເປັນຂໍ້ມູນທີ່ດີຫຼາຍ. ທ່ານຜູ້ຟັງທ່ານໃດທີ່ຟັງຢູ່ຕອນນີ້ ແລ້ວຢາກຈະຮູ້ເພີ່ມຕື່ມກ່ຽວກັບກະສິກຳແບບມີສັນຍາ, ສົ່ງຄຳຖາມເຂົ້າມາຫາພວກເຮົາໄດ້.